ນີ້ເດີ ຈະມາສອນເຊັກແອຮົ່ວ. ແອ ຊຸມເຂົ້າມາໃກ້ໆ ແອ ໂມດິຟາຍ ຊີ້ເດີ. ເອົານ້ຳແຟັບສີດເບິ່ງ ຕາມລະ ຕາມຂໍ້ຕໍ່ ຊຸມເຂົ້າໄປໃກ້ໆ ວ່າຈະເປັນຂໍ້ຕໍ່ນີ້ ຂໍ້ຕໍ່ແລກກໍເຈີເລີຍ. ຂຶ້ນມາຫາເກກໍມາຣີວິວອອບຄັນເລີຍ ທີ່ຊື້ໄດ້ແມັກ. ເກມັນຈະຫຼຸດລົງເວລາເຮົາອັດລົມເຂົ້າໄປແລ້ວ ຖ້າປະມານ 2-3 ນາທີນີ້ແຫຼະ ມັນຈະ ເຂັມມັນຈະລົງ. ເປັນແອເຢັນໆ ເຊຍ ເປີດອອກມາຈົນອອກເຫື່ອພຸ້ນເລີຍ. ເອົາຄອມແອນີ້ອັດລົມເຂົ້າໄປ ອອກເຫື່ອແທ້ຍາມໜາວ. ຟອງປູດໆຢູ່ ປວດໆເລີຍບໍ່? ແອໂມດິຟາຍ ແອໃນຕຳນານ. ນີ້ ໂອ້ ເບິ່ງຟອງອອກປູດໆເລີຍ. ຂອງມັນເລັກ ຂອງໃຫຍ່ກວ່າພີ່. ອີຊູຊູຄັນເດີມ ແລ້ວລະ ນີ້ ແລ້ວລະ ເຫຼືອກະຈົກໜ້ານີ້ ເຫຼືອເລັກໆນ້ອຍໆ ເຫຼືອຫຼາຍ. ກັນຊົນຫຼັງເຮັດສີຢູ່. ບໍ່ຄ່ອຍລອຍປານໃດ ເພາະວ່າເອົາໂຕເກົ່າ ແລ້ວໂຕໃໝ່ນີ້ ມັນຢາກແຕກເດ້ ແຕກກະໃຊ້ໄດ້ ງົບປະຢັດ ໄດ້ສ່ຳນີ້ກະດີແລ້ວ. ຕອນມານີ້ສະພາບໜັກ ທາງນີ້ນີ້ໝຸ່ນໝົດ ມັນປີນມາ ສ່ຳນີ້ແຫຼະ.